ພີ່ນ້ອງ. ຄັນດຳນາ ຄັນໜຶ່ງໄປໃສວະ ມັນບຸກບໍ່ ບ້ານເຮົານະພີ່ນ້ອງ. ໄປວັນພຸດ ຍັງ ຫາກໍໄດ້ແປດ ຫາກໍໄດ້ແປດ ສອງຄັນສາມຄັນ ໂພດໄດ້ມາເອົາ ໄປບ້ານບຸ້ງບ້ານນາພານພີ່ນ້ອງ ສອງຄັນສາມຄັນລຽນກັນ. ອັນນີ້ກໍແມ່ນ ນັ້ນກໍແມ່ນ ອັນນີ້ລົດເຮົາພີ່ນ້ອງ ອັນນັ້ນລົດເຂົາເຈົ້າ. ອັນນັ້ນວັນຄູນກັບ ມັນຄູນບໍ່ນັ້ນນະ ວັນຄູນກັບບ້ານບຸ້ງ. ອ້າວ ຄືຢູ່ນຳກັນ? ແຍກກັນເດ້ ແບ່ງຄົນກັນນັ້ນນະ. ໂອ້ ສະເພາະ ແມ່ນ ບາງໄດ້ຍິນອັນ ຮັກບ້ານບຸ້ງ ເຂົາຍັງໄປຈ່າຍປາກົດຕັ້ງແຕ່ມື້ວານນີ້ ຂ້ອຍຫ້າມ. ອ້າວ ມາຫຍັງກັນອີກແຫຼະ? ນີ້ມານັ່ງຂ້າງແມ່ນີ້ ໃຫ້ມັນນັ່ງ. ໂອ້ ຕົກໃຈເດ້. ນີ້ມານັ່ງຂ້າງ ກໍໄດ້ວ່າມາຫຍັງຫັກ. ແບກແຮງເລີຍ ນັ່ງໂລດນັ້ນກໍໄດ້ເຂົ້າແລ້ວບໍ່ ບໍ່ ປຸຍ ຈັ່ງວ່າປຸຍເນາະ ປຸຍ ເຈັບຫົວເຂົ່າກໍໄດ້ເຍອະເວີຍ. ອ້າວ ເຮົາລະຄົ້ນຫາ ໄປໂລດ ໄປໂລດ ໄປ. ສະບາຍດີຈ້າພີ່ນ້ອງນະຄະ ສະບາຍດີພີ່ນ້ອງ ຍາມເຊົ້າພີ່ນ້ອງຈ້າ ສວຍໆແນ່ ເຮົາກໍມາດຳນາຮັບຈ້າງຄືເກົ່າພີ່ນ້ອງ ໝ່ອງເກົ່າ ເກົ່າພ້ອມ. ໂອ້ຍ ອອກຄູ່ມື້ເລີຍເນາະ. ເອົາເລີບຍ່າງລົງໄຮ່ນາ. ເຂົາ ເຂົາຈະຂຽວເນາະ. ເອົ້າ ຍັງຕະກ້າບໍ່ນີ້? ໄປນຳກົ້ນໄປໄດ້ນີ້ນະ ມາຄູ່ມື້ກໍເລີ່ມງາມໄປນຳກົ້ນມື້ເລີຍ. 5 ມື້ນີ້ແຫຼະເດ້. ຈີນບໍ່ໄດ້ບອກກູແລ້ວນະ. ລຸງບັກເຍີະໄປໃສ? ເອົານ້ຳຕີມັນປາຫຳໄປຢູ່ບ້ານ. ຮະ? ກໍຈະຄືຂາດໄດ້ຫຼາຍແທ້. ໄດ້ໄຮ່ໃຫຍ່ນະໃຜ? ຮະ? ຢ່າສອດ. ເອົ້າ ຖາມ. ຢ່າສອດຫຼາຍ. ບໍ່ໄດ້ສອດ ຖາມຄັກແຫຼະນີ້ນະ. ໂອ້ຍ. ໄປດຳນາພີ່ນ້ອງ. ໝົກໜ້ອຍ. ໂອ້ຍ ນັ້ນໆໆໆ ມັນຊິຖືກຫົວມຶງອີ່ຫຼີເດ້. ຊ້າເບິ່ງເດີ ຕົກປອກຄາບປຸບເດ້. ແນ່ ຫັກ. ຄົນຂີ້ລັກມັນວະ. ໂອ້ຍ ບໍ່ໄດ້ລັກ ພໍລະ. ອູ້ຍ ໃນຫົວເຮົາຢ່າຕ່ອຍເດີຍ. ຄັນຕົກໂປະລົງມາໃສ່ນີ້ເປັນເວດອີກແລ້ວຂ້ອຍ. ຢ່າ. ເອົາໝາກດິບໃຫ້ແດ່ ເອົາໄປກິນສົມນີ້. ມັນຫອມຫຼືມັນຂິວ? ໂອ້ຍ ມັນຄືກັດຕີນ ແຮງຊິລົງ ຄວາຍມັນແຮງຫຍັງ ເຂົາໄປຢຽບຄວາຍມັນ. ພີ່ນ້ອງ ຈ້າ ໄດ້ເວລາລົງແລ້ວຈ້າ. ມື້ນີ້ຢ່າພາເບື່ອກັນເດີພີ່ນ້ອງຈ້າ ເພາະວ່າສະບາຍບໍ່ໄດ້ຄ່ອຍໄປໃສພີ່ນ້ອງ. ອອກມານາກໍບໍ່ໄດ້ອອກພີ່ນ້ອງຈ້າ ເພາະວ່າລາວມາຫາເງິນພີ່ນ້ອງ ສະບາຍມາຫາຮັບຈ້າງພີ່ນ້ອງຈ້າ. ສະບາຍກໍຊິໄດ້ຖ່າຍປະມານນີ້ແຫຼະພີ່ນ້ອງ ຊິບໍ່ໄດ້ຖ່າຍເຕັມທີ່ປານໃດພີ່ນ້ອງຈ້າ ເພາະວ່າເຮົາຈັບໂທລະສັບຫຼາຍກໍຢ້ານໝູ່ຮ້າຍເນາະພີ່ນ້ອງເນາະ ເພາະວ່າເຮົາມາຮັບຈ້າງນຳໝູ່ຈ້າ. ຝ່າຍລົກກະ ກະຊິກະລົກໄປພີ່ນ້ອງຈ້າ. ເຮົາກະດຳ ເຮົາເປັນຝ່າຍດຳນາພຸ້ນເລີຍພີ່ນ້ອງ ຍ່າງລົງລຸ່ມພຸ້ນເລີຍພີ່ນ້ອງ. ໂອ້ຍ ນີ້ຂຶ້ນມາຫາຕະກະ ມັນຂຶ້ນມາຮອດຫັ້ນ ບ່າຍຂຶ້ນມາຕະກະ ຍັງຈັກໄຮ່ ໜຶ່ງ ສອງ ສາມ ສີ່ ຫ້າໄຮ່ ຫົກໄຮ່ ເຈັດໄຮ່ພຸ້ນແຫຼະ 8 9 10 11 ປະໂທ້ ໂອ້ຍ ພີ່ນ້ອງ ຊ່ຳຊິຕາລາຍ ປ້າລຸງກໍໄດ້ ເຂົາເຈົ້າຊິໄປໂຕນນ້ຳຫ້ວຍບໍ່ອັນນັ້ນນະ ຈະພາກັນມາໄວພີ່ນ້ອງເອີຍ ພາກັນຊິໄປໂຕນນ້ຳຫ້ວຍ. ໂອ້ຍ ໂອ້ຍ ລົງມາບັດຫິວນ້ຳບາດນີ້ ຕາຍ ຕາຍ. ນີ້ພີ່ນ້ອງ ໂຕເຂົາເຈົ້າດຳແລ້ວນະ ເລີ່ມຂຽວແລ້ວພີ່ນ້ອງເອີຍ. ນັ້ນກໍຈະເປັນຕະກະຂອງເພິ່ນພີ່ນ້ອງຈ້າ. ເມື່ອຍ ກໍຈະໄປໂຕນນ້ຳຫ້ວຍພີ່ນ້ອງ ລົງຫ້ວຍ ຫ້ວຍເຂົາເຈົ້ານະຄັກໆ ພີ່ນ້ອງ ເປັນຕາໂຕນຢູ່ດອກພີ່ນ້ອງເອີຍ. ມັນອັນນີ້ ມັນເປັນຜັກ ມັນເປັນ ສະພາຍລົງໄປ ອັນນີ້ ເອົາໜໍ່ໄມ້ ເຂົາເຈົ້າພັກທ່ຽງ ສະພາຍກໍແລ່ນລົງໄປເອົາໜໍ່ໄມ້ພີ່ນ້ອງເອີຍ. ຫຍັງກໍຢາກໄດ້ ໜໍ່ໄມ້ກໍຢາກໄດ້ ແມ່ບອກວ່າ ແມ່ກໍໃຫ້ໄປຫາໜໍ່ໄມ້ມາຊິເຮັດອັນນັ້ນພີ່ນ້ອງ ເຮັດສົ້ມໄວ້ກິນພີ່ນ້ອງເອີຍ. ສະບາຍກໍເລີຍມີໂອກາດ ມື້ນີ້ເຂົາເຈົ້າຊວນລົງ ກໍເລີຍພາກັນລົງໄປເອົາພີ່ນ້ອງ ໜໍ່ໄມ້ ກໍໜໍ່ໄມ້ອັນຫ່ຽວນະພີ່ນ້ອງຈ້າ. ກໍເລີຍຊິເອົາມາເຜົາເຮັດສົ້ມໜໍ່ໄມ້ກິນ ເຮັດເປັນໝົກໃສ່ໃບຕອງຫັ້ນນະພີ່ນ້ອງ ວ່າຊັ້ນ. ນີ້ ໂຕນີ້ຈະເປັນໂຕເຮົາດຳແຮງ ໄວ້ມື້ ເຮົາດຳມື້ເຊົ້ານີ້ພີ່ນ້ອງ. ນີ້ ບັນຍາກາດກໍແດດພີ່ນ້ອງເອີຍ ມື້ນີ້ນະຕາຍໂລດ. ມື້ນີ້ທ້ອງຟ້າຫາກງາມ ທ້ອງຟ້ານະ ນີ້ ບັນຍາກາດຍາມໄຮ່ຍາມນາພີ່ນ້ອງເອີຍ. ຖ່າຍເອົາຄົນງາມ. ປາໂທ້ ຄືໄຮ່ໃຫຍ່ລອດຖາດແທ້ ຕອນຍາມແລງ ໄຮ່ໃຫຍ່ໂຕນັ້ນກໍຍັງເຄິ່ງໜຶ່ງພຸ້ນ. ກິນນ້ຳກ່ອນ ຍ່າງລົງມາກໍຫິວນ້ຳແລ້ວ. ປີບ ຄືມ່ວນແທ້ເນາະບາດນີ້ ພາກັນລົງຫຼິ້ນຫ້ວຍ. ຄັນໄຮ່ຄັນນາກໍຈະມີຕັ້ງແຕ່ໄຮ່ໃຫຍ່ ມີແຕ່ຄັນໃຫຍ່ໆ ພີ່ນ້ອງເອີຍ. ນາກໍຈະມັນຊິຕິດໜໍ່ໄມ້ພີ່ນ້ອງແຖວນີ້. ມັນຝັ່ງອາດຈະເປັນບ້ານດ່ານພີ່ນ້ອງ ຫ້ວຍຄົນລະຝັ່ງ. ອີປູນ້ອຍ. ນົກນ້ອຍ ມັນແດດ. ຕຳໃຫ້ນັ້ນແຫຼະ ຍ່າງຂຶ້ນມາ ຍ່າງໄປໃສ? ດຳມື້ນັ້ນງາມເລີຍເນາະ ທາງເຮົາດຳນະ ມັນດຳຊ່ວງຝົນນະ ມັນຂຽວຕິ. ແນມໄປນະຂຽວອຸ້ມທຸ່ມຢູ່ ຂຽວອ່ອນ. ຫຼັງຈາກມາແຕ່ດຳນາພີ່ນ້ອງ ສະພາຍກໍຊິລົງຕະຫຼາດພີ່ນ້ອງຈ້າ ໄປລົງຕະຫຼາດກັນ. ຊຸດຄືບັກຕາວັນນັ້ນ 50 ບາດ. ໂອ້ຍ ຈະຊື້ໂຕເທົ່າໃດຍາຍ? 50 ບາດ. ອັນນີ້ໂຕ 50 ບາດໜຶ່ງ. ຍັງວ່າເງິນບໍ່ພໍກໍຊິຫຼຸດກໍບໍ່ຫຼຸດ ຍັງວ່າ ເຮົາຊື້ອັນເຂົ້າປຸ້ນ ຫຍັງເກາະ ຊື້ອີ່ຫຍັງເກາະ ເຮົາຊື້ອັນຕົ້ມເຂົ້າປຽກມາຕົ້ມ ເຈົ້າກິນໄດ້ບໍ່ຍາຍ? ໄດ້ແລ້ວບໍ່? ເຂົ້າປຽກໃດ ຈັກແລ້ວ ບໍ່ທັນໄດ້ຊື້ ເພິ່ນໄປຊື້ກັບປາທູແລ້ວ. ໂອ້ຍ ໃສວ່າຊິບໍ່ເອົານັ້ນ ໃສວ່າຊິບໍ່ເອົານັ້ນ. ເອີຍ ສີນີ້ອີກແຫຼະ ສີຟ້າແຫຼະ. ຕາວັນ ສະບາຍດີປ້າລຸງແດ່ລູກ. ເອີຍ ບໍ່ງາມສີນັ້ນນະ ສີຟ້ານີ້ງາມ ເອີ ສີທະເລນີ້ງາມແມ່. ນີ້ຊິໄປຊື້ຢາມາໃຫ້ອັນນັ້ນ. ຕ້ອງ 50 ບາດໜຶ່ງ ໂຕຫາ ຕາວັນມາອ້ອນໄອ້ຟ້າໄວ້ ໂຕ 50 ບາດໜຶ່ງວ່າຊິ ໂຕ 50 ບາດໜຶ່ງວ່າຊິ. ເອົາຜູ້ແມ່ ໄປອ້ອນໃໝ່ ໄປອ້ອນໃໝ່ ໄອ້ຟ້າຍັງເວົ້ານຳໝູ່ຢູ່ ໄວໆ. ຕາວັນ ມາພີ້ ມາອ້ອນໄອ້ຟ້ານະ ອີໄວ. 50 ບາດ ຊິເອົາໄປຊື້ອັນນັ້ນ 50 ບາດໜຶ່ງ. ຕາວັນ ເອົາອ້ອນໄອ້ຟ້ານະແມ່ ບໍ່ໄດ້ແທ້ໆບາດນີ້. 50 ບາດໜຶ່ງ 50 ບາດໜຶ່ງ ຄັກແທ້ເນາະ. ອ້ອນນະແມ່ ອ້ອນໄດ້ແລ້ວ ບໍ່ໄດ້ແທ້ໆບາດນີ້. ແກ້ມລາວໄວ້ ຫອມແກ້ມກ່ອນ ຫອມໂລດ ແນວໃດກໍໄດ້ນະ. 50 ບາດ. ມາຮອດເຮືອນແລ້ວຈ້າພີ່ນ້ອງຈ້າ. ເອົາລະຈ້າ ສາວພອຍຊິໄດ້ຈົບຄລິບໄປພຽງເທົ່ານີ້ກ່ອນເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈນ້ອງຫຼ້າຄລິບຕໍ່ໄປແດ່ເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າຈ້າ ບາຍບາຍ.